ວັນທີ 23 ຕຸລາຜ່ານມານີ້, ໂຮງງານປະສານເຫຼົ້າພາກກາງ ສາງ ອ.3 ແລະ ສາງ ອ.4 ທີ່ຂຶ້ນກັບກົມໃຫຍ່ເຕັກນິກກອງທັບ ໄດ້ຈັດຕັ້ງເຜີຍແຜ່ເຊື່ອມຊຶມມະຕິກອງປະຊຸມໃຫຍ່ຜູ້ແທນສະມາຊິກພັກຄັ້ງທີ 6 ຂອງອົງຄະນະພັກກະຊວງປ້ອງກັນປະເທດ ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ຄຳແປງ ບົວລະບັດ ກຳມະການຄະນະພັກກະຊວງປ້ອງກັນປະເທດ, ຮອງຫົວໜ້າກົມໃຫຍ່ເຕັກນິກກອງທັບ, ມີສະຫາຍພັນເອກ ສາຍຄຳ ພົມມະວົງ ຮອງຫົວໜ້າຫ້ອງການເມືອງ ກົມໃຫຍ່ເຕັກນິກກອງທັບ, ສະຫາຍພັນເອກ ສອນວິໄລ ປັນຍາສິດ ເລຂາຄະນະພັກຮາກຖານ ອຳນວຍການໂຮງງານປະສານເຫຼົ້າພາກກາງ ພ້ອມດ້ວຍຄະນະ, ມີຄະນະພັກຄະນະບັນຊາ ສາງ ອ.3 ສາງ ອ.4 ພະນັກງານສະມາຊິກພັກເຂົ້າຮ່ວມ. ສະຫາຍ ພົນຈັດຕະວາ ຄຳແປງ ບົວລະບັດ ກຳມະການຄະນະພັກກະຊວງປ້ອງກັນປະເທດ, ຮອງຫົວໜ້າກົມໃຫຍ່ເຕັກນິກກອງທັບ ໄດ້ຜ່ານມະຕິກອງປະຊຸມໃຫຍ່ຜູ້ແທນສະມາຊິກພັກຄັ້ງທີ 6 ຂອງອົງຄະນະພັກກະຊວງປ້ອງກັນປະເທດ ທີ່ໄດ້ດຳເນີນໃນວັນທີ 7 ຫາວັນທີ 8 ສິງຫາ ປີ 2025 ຜ່ານມາ ທີ່ນະຄອນຫຼວງວຽງຈັນ ພາຍໃຕ້ຄຳຂວັນ ຍົກສູງບົດບາດການນຳພາທີ່ເຂັ້ມແຂງຂອງຄະນະພັກທຸກຂັ້ນ, ຕັ້ງໜ້າກໍ່ສ້າງກອງທັບປະຊາຊົນລາວໃຫ້ໜັກແໜ້ນເຂັ້ມແຂງ, ເປັນກອງທັບປະຕິວັດ, ມີແບບແຜນແຫຼມຄົມ ແລະ ທັນສະໄໝ, ເດັດດ່ຽວຮັບປະກັນໃຫ້ປະເທດຊາດມີຄວາມສະຫງົບຢ່າງໜັກແໜ້ນ. ເຊິ່ງກອງປະຊຸມໃຫຍ່ຄັ້ງນີ້ໄດ້ຍົກໃຫ້ເຫັນບົດບາດໃນການນຳພາຊີ້ນຳ, ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນສະມາຊິກພັກຄັ້ງທີ 5 ຂອງອົງຄະນະພັກກະຊວງປ້ອງກັນປະເທດໃນໄລຍະ 5 ປີຜ່ານມາ. ກອງປະຊຸມມີຜູ້ແທນເຂົ້າຮ່ວມທັງໝົດ 230 ສະຫາຍ ທີ່ເປັນຕົວແທນໃຫ້ສະມາຊິກພັກທັງກຳລັງຫຼວງ 43,686 ສະຫາຍ, ມີແຂກຖືກເຊີນເຂົ້າຮ່ວມ 47 ສະຫາຍ. ກອງປະຊຸມໄດ້ດຳເນີນໄປດ້ວຍຄວາມເປັນເອກະພາບ, ປະຊາທິປະໄຕ ແລະ ຄວາມຮັບຜິດຊອບການເມືອງສູງ, ເຊິ່ງບັນດາຜູ້ແທນໄດ້ພ້ອມກັນຄົ້ນຄວ້າຕົກລົງຫຼາຍບັນຫາສຳຄັນຂອງກະຊວງປ້ອງກັນປະເທດດ້ວຍຄວາມເປັນເອກະພາບສູງ, ໄດ້ພ້ອມກັນໃຊ້ສິດປະຊາທິປະໄຕ ປ່ອນບັດເລືອກຕັ້ງເອົາຄະນະບໍລິຫານງານພັກກະຊວງປ້ອງກັນປະເທດສະໄໝທີ 6 ຈຳນວນ 35 ສະຫາຍ, ຍິງສອງສະຫາຍ ແລະ ຮັບຮອງເອົາກຳມະການຄະນະປະຈຳພັກກະຊວງປ້ອງກັນປະເທດຈຳນວນ 11 ສະຫາຍ, ຮັບຮອງເອົາເລຂາ, ຮອງເລຂາ ແລະ ປະທານ, ຮອງປະທານກວດກາພັກ ແລະ ກອງປະຊຸມໄດ້ອັດລົງດ້ວຍຜົນສຳເລັດອັນຈົບງາມ. ພ້ອມດຽວກັນນັ້ນ, ສະຫາຍພັນໂທ ຈັນທະວີ ພົງສຸທິ ຫົວໜ້າພະແນກຈັດຕັ້ງພັກ, ຫ້ອງການເມືອງ ກົມໃຫຍ່ເຕັກນິກກອງທັບ ໄດ້ຂຶ້ນຜ່ານບົດແນະນຳຂອງກົມໃຫຍ່ການເມືອງກອງທັບ ກ່ຽວກັບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ. ໂອກາດນີ້, ສະຫາຍ ພົນຈັດຕະວາ ຄຳແປງ ບົວລະບັດ ກຳມະການຄະນະພັກກະຊວງປ້ອງກັນປະເທດ, ຮອງຫົວໜ້າກົມໃຫຍ່ເຕັກນິກກອງທັບ ໄດ້ເນັ້ນໜັກໃຫ້ບັນດາສະຫາຍຄະນະພັກຄະນະບັນຊາທັງສາມກົມກອງ, ພະນັກງານສະມາຊິກພັກ ເຊື່ອມຊຶມມະຕິກອງປະຊຸມໃຫຍ່ຜູ້ແທນສະມາຊິກພັກຄັ້ງທີ 6 ຂອງອົງຄະນະພັກກະຊວງປ້ອງກັນປະເທດ ໃຫ້ເປັນພື້ນຖານໃນການບັນຊານຳພາ, ເຊື່ອມຊຶມກຳແໜ້ນແນວທາງນະໂຍບາຍຂອງພັກລັດ, ປັບປຸງ ແລະ ກໍ່ສ້າງກົມກອງໃຫ້ເຕີບໃຫຍ່ເຂັ້ມແຂງ, ສ້າງພະນັກງານໃຫ້ກາຍເປັນພະນັກງານຍຸດທະສາດຂອງພັກ, ສ້າງພະນັກງານໃຫ້ໄດ້ສາມຮຸ່ນຄື ຮຸ່ນອາວຸໂສ, ກາງ ແລະ ຮຸ່ນໜຸ່ມ, ເອົາໃຈໃສ່ຕັ້ງໜ້າຄົ້ນຄວ້າຮ່ຳຮຽນການເມືອງ, ການທະຫານ, ພະລາທິການ, ເຕັກນິກ ແລະ ພາສາຕ່າງປະເທດ, ຕິດພັນກັບການປະຕິບັດບັນດາມະຕິ, ຄຳສັ່ງຂອງພັກລັດ, ຂອງກອງທັບວາງອອກໃຫ້ເຂັ້ມງວດ,